ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານພີ່ນ້ອງ ສະບາຍດີສູ່ໝ່ອງສູ່ບ່ອນ ພົບພໍ້ກັນຄືເກົ່າພີ່ນ້ອງ ຊ່ອງນ້ອງໄອລິນເນາະ. ຕອນນີ້ກະຄ່ຳແລ້ວພີ່ນ້ອງ 3 ໂມງເຄິ່ງເນາະພີ່ນ້ອງເນາະ. ຕອນນີ້ກະ 3 ໂມງເຄິ່ງແລ້ວພີ່ນ້ອງ. ປາດ ມາຮອບແລງກ້າບໍ່ພໍດຳ ກ້າຫຼົກບໍ່ທັນ. ເຫຼືອເຫີໜ້ອຍນະແມ່ ເຫຼືອເຫີໜ້ອຍດຽວນະ. ຮະ? ຫ້າແປດນັດ. ເອີ ໜີແລ້ວບາດນີ້ ໜີຂີ້ຕົມແລ້ວ. ມື້ເຊົ້ານີ້ມີແຕ່ໄຮ່ອັນກະເທີນເນາະ ຮອບແລງນີ້ມີແຕ່ໄຮ່ໃຫຍ່ໆ ໄຮ່ນ້ອຍພີ່ນ້ອງ ມີແຕ່ໄຮ່ນ້ອຍ ກະເລີຍໄວແດ່ ຍັງກະບໍ່ຫຼາຍນະ. ໜຶ່ງ ສອງ ສາມ ສີ່ ຫ້າ ຫ້າໄຮ່ ຫົກ ເຈັດ ທັງຕາກ້າເນາະພີ່ນ້ອງ. ເຈົ້າ ຄົນງານມາຕຽມຖ້າເອົາເງິນບາດນີ້. ຄົນແມ່ຫັ້ນ ໃບມານຳກັນ ຈ່າຍໃບພັນ ຜູ້ໃດມານຳກັນ. ເຮົາເດ້ ເຮືອນເຮົາເດ້. ຍັງບໍ່ໄດ້ຮອດ 6 ໂມງເດີ ຊິເວົ້າໃຫ້ ເຈົ້າໜ້າທີ່ ຍັງເປັນ 10 ພຸ້ນ. ໂອ້ຍ 10 ນາທີນີ້ກໍຕາມ ເອົາຕົງປານນັ້ນ ຄັນຂ້ອຍເອົາຕົງປານນັ້ນ. ເຮັດໄດ້ແນ່ນີ້ນະ. ເຮີ້ຍ ໄປແຕ່ງເງິນແນ່ ຮ້ານເອື້ອຍແນ່ນີ້ ຜູ້ ຮ້ານໄອ້ຄົງພຸ້ນ. ມານຳກັນບໍ່? ໂອ້ຍ ໃຫ້ຊາວເມື່ອຍກໍເຮີ້ຍ ນີ້ນະ ຄົນເມື່ອຍຍ່າງກໍບໍ່ແຮງ ໄປ ພຸ້ນ ໄປທາງພຸ້ນ ພໍ່ໃຫຍ່ເອີຍ. ເອີ ມີຮອດພັນບໍ່? ເອີ ມີ ເຈົ້າກໍຫັກອອກ ເອົາມາ 500 ນະ. ເອີ ເອົາ 500 ເອີ ກັບອັນນີ້ ໄດ້ບໍ່? ລາວໃຫ້ຍັງຄົນໜຶ່ງ ໂອ້ ຜູ້ດຽວກໍໄດ້ພັນ. ເອີ ແລ້ວກໍດຳຄືກັນ ມາດຳບໍ່ ນັ້ນກໍໄດ້. ໃຜແນ່ໄດ້ນະ? ໄປຄົນໄດ້ນີ້ ອອກໆ. ເອີ ໄປຊາບານເຂົາໄປແລ້ວບໍ່? ຜູ້ໜຶ່ງເດ້ນະ ຍັງຢູ່ເດ້ ຍັງເກັບ ໄປປ້ານສາຍໃຫຍ່ເອົາມາເລີຍ ເງິນເຫຼືອກໍເອົາ ເງິນບໍ່ເຫຼືອກໍໄດ້ ນີ້ລາວທັນໄດ້ ໄດ້ ບໍ່ໄດ້ວ່າຫຍັງ ເຮືອນກໍບໍ່ຢູ່ໄກກັນ. ແພັກນົມນະ ແພັກດຽວນະ ເອົາສອງ ແພັກໃຫຍ່ ແພັກອັນຊ່ຳເກົ່ານະ ຕະວ່າ ເອີ ໂອເຄ ໄປອີກເດີ ມື້ອື່ນນະເດີ. ເອີ ການ ໄປແຫຼະ ພໍ່ໃຫຍ່ຄຳແກ້ວກັບເມຍນີ້ບໍ່ເອົາເງິນບໍ່ເນາະ? ບໍ່ ນາຍເບັງ ໄປກັບຍ່າບໍ່? ເຮົາໄປຈັກໜ້າເດ້. ອ້າວ ເຈົ້າຄືບໍ່ໄດ້ຊັ້ນ? ໄດ້ 40 ບາດ ໄດ້ 20 ບາດ. ອ່ະ ຄ່າມັດກ້າງາມ. ເພິ່ນມາສູ່ ອັນນີ້ນະ ຊິເວົ້າວ່າບໍ່ໄປ ໄປດອກ ມັນເມື່ອຍ ຍ່າງ ມັນເຊົ້ານີ້ ເຫຼືອແຕ່ຜູ້ລົກກ້າບາດນີ້ ເບິ່ງແດ່ ແຜນະ. ເຂົາໄດ້ບໍ່ ໄດ້ບໍ່ ໄດ້ບໍ່ໄດ້ຂຶ້ນໄປ ເດ້ນີ້ ໄດ້ແລ້ວ ທັນໄດ້ແລ້ວ ເອົາຢູ່ບໍ່? ມື້ອື່ນມາອີກ ຄັນຢາກໄດ້ ຍັງໃຜອີກ ໄປນ້ອງໂນນະ ເມືອ ຮະ? ບໍ່ ຜູ້ລົກກ້ານະຈ່າຍນຳຫຼັງ ເດ້ ໄດ້ໃຫ້ນີ້ນະ ສາມແມ່ລູກນີ້ ສີ່ແມ່ລູກນີ້ ຜົວດຽວນີ້ ຜົວດຽວນະໄດ້ສາມ ໄດ້ 130 ໄລ່ເປັນເງິນດູບັດນີ້ ເປັນຫຍັງກັບຜູ້ໃດບັດນີ້? ນີ້ຍັງສອງ ນີ້ເດ້ ສອງຄົນນີ້ ສອງພະອົງ ລາຍງານໂຕ 130 ບາດ 130 ບາດ ເອົາໃຫ້ເຮີ້ຍ 130 ບາດ ໂຕເດ້ເຮີ້ຍ 124 ບາດ ອັນນີ້ກໍ 124 ມັດ ໄລ່ເປັນເງິນ ຂອງລາວນີ້ກໍໄລ່ເອົາສ່ຳນັ້ນແຫຼະເນາະ 325 ບາດ ຂອງເຈົ້ານະ 130 ບາດ ເຈົ້າໄລ່ 325 ລາວ 320 ອັນນີ້ກໍລາວກໍຊິເອົາ 320 ຄ່າຍ່າງມາລາວວ່າ ໄປແຫຼະ 15 ບາດ ໄດ້ ຄູ່ລະ 5 ບາດ ຂອບໃຈເຮີ້ຍ ແມ່ນດອກວະ. ໂອ້ຍ ແມ່ບັກດຳໄດ້ເງິນຫຼຽນຫຼາຍແທ້ວະ ຢ່າເອົາໄປທອນລູກຄ້າ ຮ້ານຄ້າເພິ່ນບໍ່ໄດ້ເລືອກ 325 ບາດ ເສັ້ນໄດ້ ໂອ້ຍ ນີ້ແຫຼະມັນບໍ່ໄດ້ ຜູ້ນີ້ເດ້ ຜູ້ມື້ໄດ້ 500 500 ຜູ້ 124 ບາດ 124 ມັດ ເທົ່າໃດ 100 ມັດກໍເທົ່າໃດ 250 ບໍ່? ອັນ 120 ນະກໍ 300 ບາດ ສີ່ມັດນະກໍ 10 ບາດ ເນາະ ໂອ້ຍ ລາວໄລ່ເປັນບໍ່ ໃຫ້ລາວໄລ່ໄປເທິງ ໂອ້ 310 ບາດ ແກ່ນນ້ອຍຍາວ 10 ບາດ ມີທອນເອົາຢູ່ ໂອ້ຍ ທອນແລກນຳແມ່ອັນຂອດນະ ແລກເລີຍ ເງິນ 500 ນັ້ນ ເຕັມຮອດ 500 ເງິນ 20 ບາດກໍມີໄດ້ ເອົາບໍ່? ເອົາ ເອົາ ເອົາມັນຮອດ 500 ນະ ໂອ້ຍ ເງິນເຕັມກຳ ວ້າຍ ມືໂປຣໂລກາສະຢ່າງ ປາດໂທ້ ຂໍຂອບໃຈເບິດທຸກຄົນ ໄປເດີ ມື້ອື່ນນະນາງອັນນີ້ ປາດໂທ້ ຂອບມົກຂອບໃຈທີມງານດຳນາຫຼາຍໆ ພີ່ນ້ອງເອີຍ ບໍ່ມີລົດໃຫຍ່ໄປແກ່ ເພິ່ນກໍຍ່າງມາໃຫ້ເນາະ. ຍັງສ່ຳໃດບາດນີ້ ຍັງຕະກ້າສອງຕາ ແລ້ວກໍຍັງໄຮ່ນາສີ່ໄຮ່ພີ່ນ້ອງ ຍັງຫົກໄຮ່ພໍດີ ຕະກ້າກໍໄດ້ພຸ້ນນະພີ່ນ້ອງເອີຍ. ລົກກ້າຢູ່ມື້ໜຶ່ງຈັ່ງຊິພໍດຳ. ແລ້ວລະພີ່ນ້ອງເອີຍ ແລ້ວ ໃກ້ແລ້ວແລ້ວ. ຂອບມົກຂອບໃຈ ທີ່ຂາດບໍ່ໄດ້ກໍຂອບຄຸນພີ່ທາງອາເມລິກາຫຼາຍໆເນາະ ທີ່ຝາກເງິນມາໃຫ້ຈ້າງຄົນດຳນາພີ່ນ້ອງເອີຍ. ໃກ້ຊິສຳເລັດແລ້ວເດີພີ່ເອີຍ ຂອບມົກຂອບໃຈຫຼາຍໆ. ຂໍໃຫ້ພີ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂະພາບແຂງແຮງ ຢ່າເຈັບຢ່າໄຂ້ເດີ. ຂອບຄຸນພີ່ຫຼາຍໆ ຂອບຄຸນພີ່ທັງສອງຫຼາຍໆ ທາງອາເມລິກາເນາະ ທີ່ບໍ່ຖິ້ມບໍ່ປະ ທີ່ຊ່ວຍເຫຼືອຄອບຄົວພໍ່ອາລິນ ປ້າວາມາຕະຫຼອດພີ່ນ້ອງ. ຂອບມົກຂອບໃຈຫຼາຍໆ ຊິສຳເລັດແລ້ວພີ່ນ້ອງເອີຍ. ໃນນີ້ກໍຍັງຢູ່ສອງໄຮ່ນ້ອຍພີ່ນ້ອງ ມື້ອື່ນກໍຊິດຳເອົາສອງໄຮ່ນ້ອຍນີ້ພີ່ນ້ອງ. ສອງໄຮ່ນ້ອຍນີ້ກໍຊິດຳເອົາ ແລ້ວກໍມື້ຮືກໍຊິດຳໄຮ່ໃຫຍ່. ຊິດຳໄຮ່ຕົວນັ້ນເນາະພີ່ນ້ອງ. ຂອບມຸກຂອບໃຈຫຼາຍໆ. ໃກ້ຊິສຳເລັດແລ້ວພີ່ນ້ອງເອີຍ ເຫຼືອບໍ່ຫຼາຍເນາະ. ໂອ້ ຄັນແມ່ນດຳໄດ້ຄືຍາມມື້ແລງເນາະພີ່ນ້ອງເນາະ ຍາມມື້ແລງນີ້ດຳໄດ້ຫຼາຍເລີຍໄດ໋ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໄຮ່. ຍາມມື້ເຊົ້ານັ້ນ ໜຶ່ງ ສອງ ສາມ ສີ່ ຫ້າ ຍາມມື້ເຊົ້າໄດ້ຫ້າໄຮ່. ໂອ້ຍເນາະ ຍາມມື້ເຊົ້າໄດ້ຫ້າໄຮ່ພີ່ນ້ອງເອີຍ ຍາມມື້ແລງໄດ້ແປດໄຮ່. ມາອັນນີ້ກໍລາແລ້ວພີ່ນ້ອງ ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ຝາກກົດໄລກົດແຊ ຝາກຕິດຕາມ ຝາກເບິ່ງ ຝາກຊົມນ້ອງອາລິນແດ່ເດີພີ່ນ້ອງເດີ. ສະບາຍດີ.